Đầy giúp em. Hết rồi, hết rồi. Hết rồi. Có xíu à, hết rồi mà. Sáng nay 27. 27 à? Lên chút đấy chị. Qua 25. Đúng rồi. Em gửi. Đây, cho em tí. Mấy trăm, mấy trăm? Giá xăng dầu bây giờ ở bên Lào là tăng gần gấp đôi giá xăng dầu ở bên Việt Nam mình, thưa quý vị khán giả. Bữa giờ em Du cũng tranh thủ về Sài Gòn để lo chút công việc gia đình. Và trong khi đó thì Du cũng làm một ít clip nhỏ để chia sẻ tới quý vị khán giả giá xăng ở tại nước bạn Lào. Và Du có quen biết một người anh ở ngay khu vực Nam Lào đó, ngay tỉnh Champasak, chỗ Pakse, bữa hôm nọ Du quay clip á. Anh ấy có một doanh nghiệp ở bên nước bạn Lào và giá xăng dầu ở bên Lào tăng rất là cao, đôi khi có tiền cũng khó mua được, thưa quý vị khán giả. Và gia đình của anh và công ty đã mua xăng dầu để tặng miễn phí cho người dân Lào. Đó là một tình cảm rất là tuyệt vời dành cho người dân nước bạn Lào. Và có một ít clip Du có xin anh ấy để chia sẻ lại cho quý vị khán giả để biết tình nghĩa anh em của người Việt Nam dành cho nước bạn Lào. ລາຄານ້ຳມັນແພງທີ່ສຸດໃນປະຫວັດສາດເນາະ ແພງອີ່ຫຼີ ໂຄດແພງ. ເອົາ ເບິ່ງເອົາເລີຍ ລາຄານ້ຳມັນກາຊວນ 51,360 ກີບ, ນ້ຳມັນແອັດຊັງ 91 41,760 ກີບ, ແອັດຊັງພິເສດ 41,210 ກີບ. ນ້ຳມັນແອັດຊັງພິເສດຖືກກ່ອນໝູ່ເນາະ. ໂອ້ ເບິ່ງເອົາເລີຍລາຄານ້ຳມັນເດີພີ່ນ້ອງ ເປັນຕາຢ້ານຂະໜາດແຕ່ລະມື້ນີ້ ຈະຂຶ້ນຕໍ່ເນື່ອງເດ້ນີ້ນະ ຕິດຕາມນຳກັນ. ປ້ຳນີ້ຄືວ່າວ່າງແທ້ວ່າງວ່າ ປ້ຳນີ້ກະເລີຍ. ລາຄານ້ຳມັນ. ແຈກນ້ຳມັນຟຣີຮອບທີສອງຂອງມື້ນີ້ເດີ ແຈກນ້ຳມັນຟຣີຮອບທີສອງຂອງມື້ນີ້. ສຳລັບການແຈກຂອງພວກເຮົາແມ່ນແຈກເບິດມື້ເລີຍເດີ ຕັ້ງແຕ່ຕອນເຊົ້າ ແລ້ວກະພັກທ່ຽງເນາະ. ອັນນີ້ເຂົ້າເປັນຮອບທີສອງເດີ ສຳລັບການແຈກນ້ຳມັນຟຣີ. ຄົນໃດທີ່ວ່າເຂົ້າມາເນາະ ສຳລັບຄົນໃດທີ່ວ່າເຫັນຄລິບນີ້ແລ້ວ ຝາກກົດໄລ ກົດແຊ ແລ້ວກະກົດຕິດຕາມແດ່ເດີ. ແຊອອກໄປໃຫ້ໝູ່ຄູ່ພີ່ນ້ອງປ້ອງປາຍຂອງລູກຄ້າເນາະ ໄດ້ເຂົ້າມາເອົານ້ຳມັນຟຣີນຳກັນເດີ. ສຳລັບສະຖານທີ່ແມ່ນຕັ້ງຢູ່ຫຼັກ 11 ທາງໄປປາກຊ່ອງ ເມືອງບາຈຽງ ແຂວງຈຳປາສັກເດີ. ຮ້ານຮຸ່ງຈະເລີນ ສາຂາຫຼັກ 11 ທາງໄປ ປາກຊ່ອງ. ສຳລັບລູກຄ້າທີ່ວ່າຊື້ເຄື່ອງຢາກໃຫ້ຮູ້ຕະຫຼອດແລ້ວ ແມ່ນໃຫ້ກໍລະນີພິເສດ ຄົນໃດທີ່ວ່າມາເອົາໂດຍທີ່ບໍ່ໄດ້ຕ້ອງບັດຄິວ ເຂົ້າມາເນາະ ພຽງແຕ່ວ່າເອົາລົດຈັກເຂົ້າມາ ແລ້ວກະທາງຮ້ານເຮົາກະຈະຮ່າຍນ້ຳມັນໃຫ້ແບບນີ້ເລີຍເດີ. ສຳລັບຄົນໃດທີ່ວ່າໄດ້ເນາະ ກໍຈະໄດ້ໜຶ່ງຕຸກແບບນີ້ເລີຍເດີ ຕຸກຫົວເສືອໜຶ່ງຕຸກແບບນີ້ເລີຍ ຕໍ່ລົດຄັນໜຶ່ງເດີ. ຄົນໃດທີ່ວ່າເຂົ້າມາແລ້ວ ຝາກກົດໄລກົດແຊແດ່ເດີ ຝາກກົດໄລກົດແຊແດ່. ບໍ່ຟ້າວໃສ່ ຖ້າບໍ່ຮອດຫ້າຄັນບໍ່ຟ້າວໃສ່. ຜູ້ໃສ່ກໍຟັງແດ່ເດີຄ່ະ ຜູ້ໃສ່ຫັ້ນ. ແລະສຳລັບການໃສ່ນ້ຳມັນແມ່ນເພິ່ນຈະໃສ່ເປັນຄິວເນາະ ເອົາເປັນຄິວເປັນຄິວເດີ. ເຂົ້າເທື່ອລະຫ້າຄັນ ຫ້າຄັນ ຫ້າຄັນເນາະ. ຫວ່າງເຊົ້ານີ້ຫຼາຍແຮງອີ່ຫຼີ ຫວ່າງເຊົ້າ ອັນນີ້ເປັນຮອບທີສອງເດີ ສຳລັບຜູ້ໃດທີ່ວ່າຢູ່ຂອບເຂດໃກ້ຄຽງເນາະ ຢາກມາໃສ່ນ້ຳມັນ ເລີຍ ໄປໜ້າເລີຍ ໄປໜ້າເລີຍ ຈະເລີນພອນ ພວກເຮົາກະສາມາດເຂົ້າມາໄດ້ເດີ ໄປໜ້າ ບໍ່ຕໍ່ແຖວ ຄົນໃດທີ່ວ່າເຂົ້າມາແລ້ວເນາະ ກົດໄລກົດແຊອອກໄປເລີຍເດີ ອອກໄປ ລຽງອອກໄປເລີຍ ກົດໄລກົດແຊອອກໄປເລີຍເນາະ ໄປອີກ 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 ສະບາຍດີເດີ 112 ຄົນ ສະບາຍດີ ບໍ່ຟ້າວ ບໍ່ຟ້າວ ຄ່ອຍໆເຂົ້າ ຄ່ອຍໆເຂົ້າ ບໍ່ແຊງກັນ. ຮ້ານຢູ່ໃສ? ສະຖານທີ່ຮ້ານແມ່ນຕັ້ງຢູ່ຫຼັກ 11 ທາງໄປປາກຊ່ອງ ເມືອງບາຈຽງ ແຂວງຈຳປາສັກເດີ. ປິດ ປິດ ປິດ. ແຈກຟຣີບໍ່? ແມ່ນແລ້ວ ແຈກຟຣີ ແຈກຟຣີ ເຮົາບໍ່ໄດ້ເອົາເງິນເດີ ແຈກຟຣີ. ສຳລັບຄົນໃດທີ່ວ່າເຂົ້າມາເນາະ ເຮົາຈະເຕີມນ້ຳມັນຟຣີໃຫ້ແບບນີ້ເລີຍເດີ. ອັນນີ້ເປັນຮອບທີສອງຂອງມື້ນີ້ ແຈກຟຣີແບບບໍ່ໄດ້ເສຍເງິນເລີຍເດີ. ແລະມື້ນີ້ເຮົາແຈກໃຫ້ຫ້າພຸຍເນາະ ຫ້າພຸຍນີ້ກະແມ່ນເບິດ ແລ້ວກະດ້ານເທິງແດ່ເນາະ ແລ້ວກະອັນນີ້ແດ່ເດີ. ນີ້ ພໍດີຫ້າພຸຍເນາະ ເຮົາແຈກໃຫ້ມື້ນີ້. ສຳລັບຄົນໃດທີ່ວ່າຢູ່ຂອບເຂດໃກ້ຄຽງກັບຮ້ານຂອງພວກເຮົາເນາະ ຫຼືວ່າຄົນໃດທີ່ວ່າກາຍໄປກາຍມາ ເຂົ້າມາປາກເຊຈັ່ງຊີ້ ກະສາມາດເຂົ້າມາແວ່ທາງຮ້ານເຮົາກ່ອນໄດ້ເດີ. ຮ້ານຮຸ່ງຈະເລີນຕັ້ງຢູ່ ໝາຍເລີຍເດີ ຄົນໃດທີ່ວ່າມີບິນທີ່ວ່ານີ້ເດີ ໝາຍເລີຍ ເມືອງບາຈຽງ ແຂວງຈຳປາສັກເດີ. ມາເລີຍ ມາເລີຍເນາະ ເພາະວ່າຕອນນີ້ເຂົາເຈົ້າກຳລັງເລັ່ງກັນເຂົ້າມາ ບາງຄົນກະຖ້າຕັ້ງແຕ່ 12 ໂມງເນາະ ຈົນຮອດ 3 ໂມງຈັ່ງຊີ້ນະ. ໂອ້ ເປັນຕາອີ່ຕົນເຂົາເຈົ້າອີ່ຫຼີໃດ໋ ແບບວ່າບາງຄົນຫັ້ນນະ ເຂົາເຈົ້າແບບບໍ່ມີນ້ຳມັນອີ່ຫຼີ ແບບເຂົາເຈົ້າສູ້ລົດມາແຕ່ພຸ້ນ ເຮົາເຫັນເນາະ ຕອນທ່ຽງເຂົາເຈົ້າສູ້ລົດມາ ແລ້ວກໍມາຈອດລົດຢູ່ໃນນີ້ຫັ້ນນະ. ວ້າ ເຮົາເຫັນເປັນຕາອີ່ຕົນອີ່ຫຼີ. ແຕ່ວ່າຄົນໃດທີ່ວ່າເຫັນຄລິບນີ້ແລ້ວເນາະ ຝາກກົດໄລກົດແຊແດ່ເດີ ຝາກກົດໄລກົດແຊ ແລ້ວກໍກົດຕິດຕາມເພຈແດ່ເນາະ. ສະຖານທີ່ຕັ້ງຢູ່ໃສ? ຕັ້ງຢູ່ຫຼັກ 11 ທາງໄປປາກຊ່ອງ ເມືອງບາຈຽງ ແຂວງຈຳປາສັກເດີ. ເຂົ້າມາເລີຍເນາະ ສຳລັບຄົນໃດທີ່ວ່າຈະເຂົ້າມາ ຊົມເຊີຍນ້ຳໃຈ. ແມ່ນແລ້ວ ຄົນລາວເຮົາຕ້ອງຊ່ວຍກັນເນາະ ຊ່ວຍເຫຼືອກັນຍາມວິກິດ ຍາມທີ່ວ່າເຮົາບໍ່ມີເນາະ. ຄືທຸກມື້ນີ້ນ້ຳມັນກໍຫາຍາກຍາກ ບໍ່ວ່າແຕ່ເຮົາຊິແບບຊິຊື້ດອກ ຂະໜາດ ບໍ່ວ່າແຕ່ເຮົາຊິໃຫ້ຟຣີເນາະ ຂະໜາດວ່າຫາຊື້ນີ້ກໍຍັງຍາກແລ້ວ. ຊົມເຊີຍເດີ ຈັດລະບຽບໄດ້ດີ. ແມ່ບັກຕີເນາະ ຂອບໃຈເດີ. ແມ່ນໆ ຮູ້ສຶກວ່າເປັນລະບຽບກວ່າຕອນເຊົ້າເນາະ ເພາະວ່າເອົາຕາມຄິວ ເອົາຕາມຖ້ຽວເລີຍ ແຕ່ວ່າທຸກຄົນແມ່ນໄດ້ໃສ່ເໝິດເນາະ ແຕ່ວ່າບໍ່ໃຫ້ລັດຄິວກັນ. ຄົນໃດທີ່ວ່າມາກ່ອນແມ່ນໃສ່ກ່ອນ ຄົນມານຳຫຼັງກໍຕ້ອງລໍຖ້າຄິວເນາະ. ຫວ່າງເຊົ້ານີ້ຮູ້ສຶກວ່າແບບວ່າມັນເປັນແບບຊົນໆແດ່ໜ້ອຍໜຶ່ງ ແຕ່ວ່າອັນນີ້ແບບຈັດເປັນລະບຽບເລີຍ. ຜູ້ໃດມາກ່ອນໃສ່ກ່ອນ. ຂໍໃຫ້ຄ້າຂາຍລ່ຳລວຍເດີ. ຂອບມົກຂອບໃຈເນາະ. ສະຖານທີ່ຕັ້ງຢູ່ໃສ? ສະຖານທີ່ຕັ້ງຢູ່ສາຂາຫຼັກ 11 ທາງໄປປາກຊ່ອງ ເມືອງບາຈຽງ ແຂວງຈຳປາສັກເດີ. ຮ້ານຮຸ່ງຈະເລີນ ສາຂາຫຼັກ 11 ຄົນຫຼາຍແທ້. ແມ່ນໆ ຄົນຫຼາຍ. ຄົນກຳລັງເລັ່ງກັນເຂົ້າມາ ກຳລັງເລັ່ງກັນເຂົ້າມາ. ສຳລັບຜູ້ໃດທີ່ວ່າຢາກມາໃສ່ເນາະ ກໍສາມາດເຂົ້າມາໃສ່ໄດ້ເດີ ແຕ່ວ່ານ້ຳມັນເຮົາຍັງຫຼາຍຢູ່. ອັນນີ້ເຮົາເລີ່ມໃສ່ແລ້ວປະມານ 30 ນາທີເນາະ. ອັນນີ້ແມ່ຄ້າກຳລັງເລີ່ມໄລຟ໌ສົດເດີ ແຕ່ວ່າເຮົາໃສ່ກ່ອນໄລຟ໌ສົດແລ້ວ. ແຈກຟຣີແທ້ບໍ່? ແມ່ນແລ້ວ ແຈກຟຣີແທ້ເດີ ແຈກແທ້ແຈກຈິງ. ສຳລັບຄົນໃດທີ່ວ່າເຂົ້າມາເນາະ ແມ່ນໄດ້ທຸກຄົນເດີ. ຫວ່າງເຊົ້າເຮົາກໍແຈກໃຫ້ແລ້ວເນາະ ຫວ່າງເຊົ້າເນາະ. ອັນນີ້ເປັນຮອບທີສອງຂອງມື້ນີ້ເດີ ສຳລັບການແຈກ ເພາະວ່າເຮົາຈະເນັ້ນແຈກໃຫ້ເບິດມື້ເລີຍເດີ ສະເພາະມື້ນີ້ ເນັ້ນແຈກເບິດມື້ເລີຍ. ທັງຢາກແຈກນ້ຳມັນ ແລ້ວກະລູກຄ້າບາງຄົນເຂົາກໍເຂົ້າມາຊື້ເຄື່ອງເນາະ. ດ້ານນັ້ນແມ່ນລູກຄ້າມາຊື້ເຄື່ອງເດີ ມີທັງລູກຄ້າເຂົ້າມາຊື້ເຄື່ອງແດ່ ແລ້ວກະມີທັງແຈກນ້ຳມັນໃຫ້ລູກຄ້າແດ່ເນາະ. ບາງຄົນກໍວ່າ ໂອ້ຍ ດີໃຈແຮງອີ່ຫຼີ ເພາະວ່າ ອໍ ໂຕນີ້ບໍ ແຈກທັງນັ້ນເລີຍ. ເພາະວ່າບາງຄົນຫັ້ນນະ ແບບວ່າເຂົາຈົ່ມວ່ານ້ຳມັນຊິໃສ່ ນ້ຳມັນຊິລົງຕະຫຼາດກໍຍັງບໍ່ມີ ແລ້ວກໍບາງຄົນກໍວ່ານ້ຳມັນແບບວ່າເຈັບເປັນເອັນອຸ່ນຫຍັງ ແບບວ່າຢາກໄປໂຮງໝໍກໍບໍ່ມີນ້ຳມັນຈັ່ງຊີ້ເນາະ. ເປັນຕາອີ່ຕົນເຂົາອີ່ຫຼີເດ້. ເຮັດເປັນສອງແຖວ ແຖວລະສາມຄັນ ເຮັດເປັນສອງແຖວ ແຖວລະສາມ. ຍັງແຈກຢູ່ບໍ່ດຽວນີ້? ແມ່ນແລ້ວ ຍັງແຈກຢູ່ເດີ. ຢ່າຟ້າວ ຢ່າຟ້າວ ຄົນອັນນັ້ນນີ້ ໃຫ້ ຍັງແຈກຢູ່ ຍັງແຈກຢູ່. ສຳລັບຜູ້ໃດທີ່ວ່າຈະເຂົ້າມາຕອນນີ້ກໍສາມາດເຂົ້າມາໄດ້ເລີຍເດີ. ສະຖານທີ່ແມ່ນຕັ້ງຢູ່ຫຼັກ 17 ທາງໄປປາກຊ່ອງ ເມືອງບາຈຽງ ແຂວງຈຳປາສັກເນາະ ເຊິ່ງເຮົາຈະແຈກຢູ່ທີ່ຮ້ານຮຸ່ງຈະເລີນ ສາຂາຫຼັກ 11 ເນາະ. ແຈກຢູ່ໜ້າຮ້ານເລີຍ. ສຳລັບຜູ້ໃດທີ່ວ່າກາຍໄປກາຍມາກໍສາມາດມາແວ່ໄດ້ເລີຍເນາະ. ໃສ? ມາ ມາ ເຂົ້າມາ ເຂົ້າມາອີກ ມາ ເຂົ້າມາອີກ. ເຮົາຈະໃຫ້ຕຸກຫົວເສືອໜຶ່ງເດີ ເຮົາຈະໃຫ້ຕຸກຫົວເສືອໜຶ່ງ ຕໍ່ຄົນໜຶ່ງ ຕໍ່ລົດຄັນໜຶ່ງ. ແຕ່ວ່າຄົນໃດທີ່ວ່າເຂົ້າມາເນາະ ແມ່ນເຮົາຈະໃຫ້ສະເພາະຄົນທີ່ວ່າມີລົດເດີ. ຖ້າວ່າເອົາກະຕຸກມາແມ່ນເຮົາບໍ່ໃຫ້ເນາະ. ລົດຄັນໜຶ່ງໄດ້ຕຸກໜຶ່ງເດີ ໄດ້ທຸກຄົນ ໄດ້ທຸກຄົນເນາະ ເພາະວ່າຜູ້ທີ່ຖືກກັບຊ່ວງ ແຕ່ວ່າເຂົາເຈົ້າເລີກວຽກເລີກງານເນາະ 4 ໂມງ. ສຳລັບລູກຄ້າທີ່ວ່າຊື້ເຄື່ອງ ເອົາບິນມາຍື່ນໃຫ້ຢູ່ທາງນອກເລີຍເດີ ບໍ່ໃຫ້ມາທາງຄົນນີ້ ບໍ່ສັນຈອນທາງລົດເດີຈ້າ. ນີ້ໄປແວ່ຊື້ເຄື່ອງ ໄປແວ່ຊື້ເຄື່ອງ. ໂອ້ ບາງຄົນກໍວ່າ ມາຊື້ເຄື່ອງໃນຊ່ວງ 1 ໂມງ 2 ໂມງຈັ່ງຊີ້ເນາະ. ຊ່ວງ 1 ໂມງ 2 ໂມງແມ່ນເຮົາຍັງບໍ່ທັນໄດ້ແຈກເດີ. ເຮົາມາແຈກໃນຊ່ວງ 3 ໂມງເນາະ 3 ໂມງ ແລ້ວກໍຕໍ່ຮອດ 4 ໂມງ 5 ໂມງ ປະມານນີ້ແຫຼະ ເພາະວ່າແຈກຈົນນ້ຳມັນໝົດພຸ້ນແຫຼະພີ່ນ້ອງ. ເພາະວ່າວັນເສົາເຮົາກໍແຈກຫຼາຍເນາະ ເພາະວ່າທີ່ວ່າເຮົາແຈກມື້ນີ້ມັນຖືກຢູ່ຫ້າປຸ້ຍເດີ ແຈກໃຫ້ ປັນກັນໃຊ້ ປັນກັນໃຊ້ ຍາມວິກິດ ຍາມທີ່ວ່າເຮົາບໍ່ມີນ້ຳມັນເນາະ ເພາະວ່າຢູ່ຈຸດໃດກໍຂາດເຂີນສຳລັບນ້ຳມັນ. ສະຫຼັບກັນ ສະຫຼັບກັນ ອ້າວ ໜ້າຂາວ ຢຸດກ່ອນເດີເຈົ້າ ຂອຂາວ ຢຸດກ່ອນ ຢຸດກ່ອນ ຂອຂາວ. ຄົນຫຼາຍແຮງເນາະ ແມ່ນ ຄົນຫຼາຍອີ່ຫຼີ ຄົນຫຼາຍ ຄົນຫຼາຍ. ຂໍໃຫ້ຮ້ານໂຊກໝານລ່ຳລວຍເດີ ຂອບອົກຂອບໃຈ ຂອບອົກຂອບໃຈທຸກໆຄົນເນາະ ສຳລັບຄຳອວຍພອນເດີ. ລູກຄ້າສຸກຊົມເຊີຍເດີ ເພິ່ນວ່າ ຂອບໃຈຫຼາຍໆ ຂອບໃຈທຸກຄົນເດີ. ຢູ່ໃສເດ? ສະຖານທີ່ແມ່ນຮ້ານຮຸ່ງຈະເລີນ ສາຂາຫຼັກ 11 ທາງໄປປາກຊ່ອງ ເມືອງບາຈຽງ ແຂວງຈຳປາສັກເດີ. ໃຈເຢັນໆເດີ ໃຈເຢັນໆ. ຕອນນີ້ຍັງໄດ້ຢູ່ບໍ່? ແມ່ນແລ້ວ ຍັງໄດ້ຢູ່ເດີ. ຝາກກົດໄລກົດແຊແດ່ເດີທຸກຄົນເດີ ຝາກກົດໄລກົດແຊແດ່. ສຳລັບຜູ້ໃດທີ່ວ່າ ຊົມເຊີຍເດີ ນ້ຳໃຈງາມຫຼາຍ ຂອບໃຈຫຼາຍໆເດີ ຂອບໃຈເນາະ. ບໍ່ຊື້ເຄື່ອງກໍໄດ້ ບໍ່ຊື້ເຄື່ອງກໍວ່າແຕ່ເຮົາມີລົດແມ່ນເອົາເຂົ້າໄປເລີຍ ເພິ່ນຈະເຕີມໃຫ້. ຕຸກ ແມ່ນ ຄັນເຮົາຊື້ເຄື່ອງເຮົາໄປແຈ້ງເພິ່ນໄດ້ຢູ່ ຄັນວ່າເຮົາແບບນັ້ນແມ່ນເອົາລົດເຂົ້າໄປເລີຍ ເພາະວ່າບໍ່ໄດ້ໃສ່ຕຸກ. ດີໃຈແທນປະຊາຊົນເດ້ ຂໍໃຫ້ລວຍໆເດີ ຂອບໃຈຫຼາຍໆເດີ ຂອບໃຈທຸກຄົນເນາະ. ສຳລັບຜູ້ໃດທີ່ວ່າອວຍພອນກໍໃຫ້ໂຊກໝານລ່ຳລວຍຄືກັນເດີ. ສະຖານທີ່ເນາະ ສຳລັບສະຖານທີ່ແມ່ນຕັ້ງຢູ່ຫຼັກ 11 ທາງໄປປາກຊ່ອງ ເມືອງບາຈຽງ ແຂວງຈຳປາສັກເດີ. ຄົນໃດທີ່ວ່າໄກໄປໄກມາເນາະ ກໍສາມາດເຂົ້າມາແວ່ໄດ້ເນາະ. ສຳລັບການເຕີມນ້ຳມັນຂອງເຮົາກໍເປັນຮອບທີສອງຂອງມື້ນີ້ເດີ ເປັນຮອບທີສອງ ເຕີມແບບລັວໆເລີຍເນາະ. ວັນເສົາກໍເຕີມແລ້ວຮອບໜຶ່ງ ອັນນີ້ກໍເຕີມອີກເປັນຮອບທີສອງ. ບໍ່ໄດ້ເສຍເງິນເດີ ບໍ່ມີເງິນກໍສາມາດເຂົ້າມາໄດ້ເນາະ ເຂົ້າມາເຕີມໄດ້ເດີ ພໍ່ແມ່ປະຊາຊົນເນາະ ຜູ້ໃດທີ່ວ່າຢູ່ຂອບເຂດໃກ້ຄຽງ. ບາງຄົນເຂົາເຈົ້າກໍມາຖ້າຕັ້ງແຕ່ 1 ໂມງ 2 ໂມງກໍມີເນາະ ເພາະວ່າຫວ່າງເຊົ້ານີ້ເຮົາແຈກໄປແລ້ວລອບໜຶ່ງ ເພາະວ່າເຮົາແຈກມື້ນີ້ແຈກຫຼາຍອີ່ຫຼີ ຫ້າຄຸຍພຸ້ນ ຫ້າຄຸຍລົວໆເລີຍເນາະ ທີ່ວ່າເຮົາແຈກມື້ນີ້ເດີ. ທັນຢູ່ບໍ່? ຖ້າເຂົ້າມາຕອນນີ້ຍັງທັນຢູ່ເດີ ເພາະວ່ານ້ຳມັນຍັງຫຼາຍຢູ່ເນາະ ນ້ຳມັນຍັງຫຼາຍຢູ່ ເພາະວ່າເຮົາກຳລັງເລີ່ມໃສ່ນ້ຳມັນນີ້ ກຳລັງເລີ່ມແຈກເນາະ ໜ້າຈະປະມານກຳລັງ 40 ນາທີ ຕອນນີ້ຍັງທັນຢູ່ເດີ ແຕ່ວ່າຕ້ອງມາດ່ວນໆແດ່ ເພາະວ່າເຂົາເຈົ້າມາຫຼາຍເນາະ. ຜູ້ໃດມາກ່ອນໃສ່ກ່ອນ ຜູ້ໃດມານຳຫຼັງແມ່ນໃສ່ນຳຫຼັງ. ສະຖານທີ່ແມ່ນຮ້ານຮຸ່ງຈະເລີນ ສາຂາຫຼັກ 11 ທາງໄປປາກຊ່ອງ ເມືອງບາຈຽງ ແຂວງຈຳປາສັກເດີ. ສຳລັບຜູ້ໃດທີ່ວ່າເຂົ້າມາແລ້ວເນາະ ຢ່າລືມກົດໄລກົດແຊເດີ ແລ້ວກະກົດຕິດຕາມເພຈແດ່ເນາະ. ສຳລັບຮອບທີສອງຂອງມື້ນີ້ເນາະ ຄົນກໍມາຫຼາຍໆ. ສາຂາໂພນທອງ ສາຂາຫ້ວຍເພັກໂພນທອງບໍ່ໄດ້ແຈກບໍ່? ສາຂາຫ້ວຍເພັກກໍບໍ່ໄດ້ແຈກເດີລູກຄ້າເດີ ແມ່ນເຮົາຈະມາແຈກຢູ່ສາຂາຫຼັກ 11 ບ່ອນດຽວ. ແຈກຟຣີບໍ່ ຫຼືວ່າເສຍເງິນ? ແຈກຟຣີເດີ ແຈກຟຣີ ບໍ່ໄດ້ເສຍເງິນ ເຮົາແຈກໃຫ້ຟຣີໝົດທຸກຄົນເລີຍ. ມື້ອື່ນເດ ມື້ອື່ນບໍ່ມີເດີ ແຈກໃຫ້ແຕ່ສະເພາະມື້ດຽວມື້ນີ້ ມື້ອື່ນບໍ່ມີ. ຜູ້ປັ່ນກໍປັ່ນໄວໆນີ້ເດີ ປັ່ນເດີ ປັ່ນ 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 ປັ່ນ. ເອົາໄປ ປັ່ນ ປັ່ນເລີຍ ປັ່ນ ປັ່ນ. ມາເດີ ມາເດີ ມາດ່ວນໆເດີ ເພາະວ່າຕອນນີ້ແບບນັກຮ່ຳນັກຮຽນກະກຳລັງເລີກໄປຮຽນວ່າຊັ້ນຊະເນາະ ເຂົາເຈົ້າກໍມາແວ່ໃສ່ນ້ຳມັນເລີຍ. ແປກເນາະ ມີນ້ຳມັນແຈກ. ອໍ ບໍ່ແປກເດີ ບໍ່ແປກເດີທຸກຄົນເດີ. ສຳລັບນ້ຳມັນຂອງເຮົາແມ່ນເຮົາກັກຕຸນໄວ້ຕັ້ງແຕ່ 2 ເດືອນຫຼັງພຸ້ນແຫຼະ ເພາະວ່າເຮົາຊື້ໄວ້ແບບໃສ່ລົດໃຫຍ່ ແລ້ວກະໄປສົ່ງເຄື່ອງໃຫ້ລູກຄ້າເນາະ. ແຕ່ຖາມວ່ານ້ຳມັນມີຫຼາຍບໍ່? ມັນກະບໍ່ຫຼາຍເນາະ ມັນກະບໍ່ຫຼາຍເທົ່າ ແຕ່ວ່າເຮົາມາແບ່ງປັນໃຫ້ເດີ ແບ່ງປັນໃຫ້ ແລ້ວກະຜູ້ໃດທີ່ວ່າແບບບໍ່ມີນ້ຳມັນເນາະ ເພາະວ່າຊ່ວງນີ້ເຮົາກະຮູ້ໆກັນຢູ່ ແບບວ່າຂາດແຄນນ້ຳມັນເນາະ ຂະໜາດໄປຫາຊື້ມັນກະຍັງບໍ່ມີ. ໂຕນີ້ເປັນນ້ຳຈິດນ້ຳໃຈຈາກທາງຮ້ານເຮົາເດີ. ຖ້າວ່າຖາມຊື້ປັດຈຸບັນນີ້ມີບໍ່? ບໍ່ມີແລ້ວເນາະ ມັນບໍ່ມີແລ້ວ. ຂະໜາດໄປຫາຊື້ຢູ່ຮ້ານອື່ນ ບາງຮ້ານເຂົາເຈົ້າກໍຍັງປິດ ບໍ່ເປີດ. ແຈກຮອດຈັກໂມງ? ສຳລັບການແຈກນີ້ອີງຕາມນ້ຳມັນເຮົາເນາະ ຖ້າວ່ານ້ຳມັນເຮົາໝົດແມ່ນໝົດເລີຍ ເພາະວ່າຕອນນີ້ກໍຍັງຢູ່ສອງຄຸຍເດີ ຍັງສອງຄຸຍ. ດ່ວນໆ ດ່ວນໆເດີ ສຳລັບຜູ້ໃດທີ່ວ່າຢາກໄດ້ນ້ຳມັນຟຣີເນາະ ເຮົາເຕີມໃຫ້ຟຣີ ເຕີມໃຫ້ຟຣີ ຈາກຮ້ານຮຸ່ງຈະເລີນ ສາຂາຫຼັກ 11 ທາງໄປປາກຊ່ອງ ເມືອງບາຈຽງ ແຂວງຈຳປາສັກເດີ. ສະເພາະບັກຫຼ້າຄັບນີ້ແມ່ນໄປເອົາກັບເອື້ອຍເດີ ຢູ່ຫຼັກ 10 ເດີ ຫໍພັກສີສົ້ມ ເອື້ອຍມີຢູ່ປະມານ 10 ລິດເດີ. ເອື້ອຍຊື່ຕູນເດີ ຖາມຫາໄດ້ ເອື້ອຍຊື່ຕູນ. ເຮົາຜູ້ແຈກນີ້ ເຮົາກໍຮູ້ສຶກດີໃຈຂະໜາດເນາະ ທີ່ແບບວ່າພໍ່ແມ່ປະຊາຊົນໄດ້ໃຊ້ນ້ຳມັນ ເວົ້າຊັ້ນຊະເນາະ ເພາະວ່າບາງຄົນຫັ້ນນະ ແບບເຂົາເຈົ້າບໍ່ມີນ້ຳມັນອີ່ຫຼີໃດ. ຊ່ວຍເຫຼືອ ຊ່ວຍເຫຼືອເນາະ ຊ່ວຍກັນໄປເດີ ຊ່ວຍຄົນລະເລັກລະໜ້ອຍ. ແຕ່ວ່າລົດຄັນໜຶ່ງຈະໄດ້ຕຸກໜຶ່ງ ຕຸກຫົວເສືອໜຶ່ງເດີ. ຢູ່ໃສເດ? ຈາກຮ້ານຮຸ່ງຈະເລີນ ສາຂາຫຼັກ 11 ທາງໄປປາກຊ່ອງ ເມືອງບາຈຽງ ແຂວງຈຳປາສັກເດີ. ມາດ່ວນ ມາດ່ວນເນາະ ສຳລັບຜູ້ໃດທີ່ວ່າຈະເຂົ້າມາແມ່ນມາດ່ວນໆເດີ. ເຊີຍ ເຮັດຫຍັງກໍໃຫ້ຈະເລີນເດີເອື້ອຍ. ໂອ້ ຂອບມົກຂອບໃຈຫຼາຍໆເດີ ຂອບມົກຂອບໃຈຫຼາຍໆ. ຜູ້ໃດມາກ່ອນໄດ້ໃສ່ກ່ອນເດີ ຜູ້ໃດມາຊ້າແມ່ນໃສ່ນຳຫຼັງ. ປົກກະຕິວ່າຊິເປີດໃຫ້ໃສ່ຕັ້ງແຕ່ 1 ໂມງພຸ້ນແຫຼະ ແຕ່ວ່າອາກາດມັນຮ້ອນແຮງເນາະ ຮ້ອນແຮງອີ່ຫຼີ ເພາະວ່າຮົ່ມໄມ້ຮົ່ມຕອກກໍບໍ່ມີ ກໍເລີຍເປີດຕອນ 3 ໂມງເນາະ. I want to see you. ຂໍໃຫ້ທີ່ຮັກຂ້ອຍກ່ອນເດີ ໝາຍຫ້າ ໝາຍຫ້າ. ເອີ້ນເຂົ້າມາເລີຍ ເອື້ອຍຕຸນ. ໂອເຄ ໂອເຄ. ເຂົ້າມາ ເຂົ້າມາ ແປັບໜຶ່ງເດີເຈົ້າ ແປັບໜຶ່ງ ຄ່ອຍໆເຂົ້າ. ເອົາພະລັງ ເອົາພະລັງນະ ເອື້ອຍຕຸນ ເອົາພະລັງກ່ອນ. ນີ້ baby, come on, come on, please. ນີ້ baby, go, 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 go. Yeah, yeah, yeah. Where are you come from? Girl. ຖ່າຍຮູບ ຖ່າຍຮູບແມ່ ຖ່າຍຮູບ ພີ່ນະ ໄມ່ໄດ້ຖ່າຍຮູບ. ໂອ້ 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 Thank you. ຍັງບໍ່ ຕອນນີ້ຍັງເດີ ຍັງເດີ ມາເລີຍ ມາເລີຍ ສຳລັບຜູ້ໃດທີ່ວ່າຈະເຂົ້າມາເນາະ ເພາະວ່ານ້ຳມັນເຮົາແຈກໃຫ້ມື້ນີ້ຍັງຫຼາຍຢູ່ເນາະ. ນີ້ເດີ ນ້ຳມັນທີ່ວ່າເຮົາແຈກໃຫ້ ມາດ່ວນໆ ມາດ່ວນ ຫົວໜ້າ ພໍແລ້ວບໍ່? ເອົາສ່ຳນີ້ກ່ອນກໍໄດ້ ແລ້ວເອົາຕັດຄລິບເອົາ.